ເຮົາຊິມາເອົາເຂົ້າເບືອໃສ່ເດີທຸກຄົນ. ຂູດໃຫ້ມັນແຕກ ຢ້ານເຂົ້າເບືອມັນເປັນກ້ອນ ມັນຕິດກັນ ແລ້ວມັນຊິຕິດໝໍ້. ປະໃຫ້ມັນຟົດ ໃຫ້ເຫັດສຸກອີກເທື່ອໜຶ່ງແລ້ວຈຶ່ງມາຊີມເບິ່ງ ມາປຸງລົດອີກເນາະ ວ່າມັນຊິພໍດີບໍ່ ແລ້ວກໍຈຶ່ງເອົາອັນຫອມໃສ່.